າຍດີທຸກຄົນ ຕອນເຢັນເນາະທຸກຄົນເນາະ. ມື້ນີ້ເຮົາຊິມາເຮັດກັບເຂົ້າກຸງເທບເນາະ. ວັນນີ້ທຳກັບເຂົ້າກຸງເທບນະຈ້າ ບໍ່ໄດ້ເຮັດກັບອາຫານບ້ານເຮົາເນາະ. ຊິເຮັດໄຂ່ພະໂລ້ເນາະ. ອັນນີ້ໄຂ່ພະໂລ້ 10 ໜ່ວຍ ເຮົາຕົ້ມຮຽບຮ້ອຍ ເຮົາໃສ່ນ້ຳຊີອິ້ວດຳເນາະ. ສ່ວນອັນເປັນໝູສາມຊັ້ນເນາະ ເຮົາຊິໄປຜັດໃຫ້ມັນໜັງຕຶງໆ ຜັດພໍແບບໝາດໆຫັ້ນນະ. ສ່ວນອັນນີ້ສາມເກືອເນາະ ມີພິກໄທ ຮາກຜັກຊີ ແລ້ວກະກະທຽມເນາະ. ນີ້ເຮົາກະຊິມາຜັດໃສ່ນ້ຳມັນໝູກ່ອນເນາະ ຜັດໃຫ້ມັນຫອມໆ ແລ້ວກະເອົາອັນໝູທີ່ເຮົາຫັ່ນຕຽມໄວ້ນະ ເອົາລົງເລີຍ. ເຮົາຜັດແລ້ວເຮົາກະຊິໄປຕຸນເນາະ ຕຸນແລ້ວກະປຸງ. ໄຂ່ພະໂລ້ນີ້ໂຄດງ່າຍເລີຍ ແບບຖ້າຜູ້ໃດທີ່ເຮັດເປັນແລ້ວກະມັນງ່າຍແຮງເນາະ ບໍ່ໄດ້ຍາກເລີຍ. ຕອນແລກຂ້ອຍກະເຮັດແບບຄິດວ່າມັນຊິຍາກເນາະ ເຄີຍເຮັດກິນແລ້ວປະມານຄັ້ງໜຶ່ງເນາະ. ອັນນີ້ມາບອກສູດເນາະ ອັນນີ້ມາຜັດສາມເກືອເນາະ ໃສ່ຮາກຜັກຊີ ກະທຽມ ກັບພິກໄທ ຜັດໃຫ້ມັນຫອມໆ ແລ້ວຄ່ອຍເອົາໝູມາຜັດພ້ອມ. ໝູເຮົາຫັ່ນ ຫັ່ນນ້ອຍຫັ່ນໃຫຍ່ກະແລ້ວແຕ່ມັກເດີ ແຕ່ຂ້ອຍຊິຫັ່ນນ້ອຍນິດຈັກໜ້ອຍ ເພາະວ່າເວລາຕຸນມັນຊິໄດ້ເປື່ອຍໄວຫັ້ນນະ. ຫັ່ນໃຫຍ່ໆມັນຍາກເປື່ອຍ ກະເລີຍແບບຫັ່ນນ້ອຍໆ. ນີ້ ສາມເກືອຫອມ ເລີ່ມຫອມແລ້ວເນາະ ເຮົາກະຊິເອົາໝູທີ່ເຮົາຕຽມໄວ້ລົງມາຜັດນຳກັນ. ໃສ່ເປັນໝູສາມຊັ້ນເນາະ ດຽວຜັດກັນເດີ ບໍ່ໄດ້ເອົາຂາກ້ອງມາວາງ. ນີ້ເຮົາຜັດພໍໜັງມັນຕຶງໆແລ້ວກະພໍເນາະ ແລ້ວກະຊິປິດ ເຮົາຊິປ່ຽນໝໍ້. ນີ້ເຮົາຕຽມໝໍ້ ໃສ່ນ້ຳລົງໄປເຄິ່ງໝໍ້. ນີ້ເຮົາຄ້າງໝໍ້ແລ້ວເນາະ ດຽວເຮົາຊິໃຫ້ໝໍ້ມັນຟົດກ່ອນ ແລ້ວເອົາອັນໝູທີ່ເຮົາຜັດ ບໍ່ໄດ້ຜັດໃຫ້ມັນສຸກເດ້ ຜັດແບບໃຫ້ມັນໜັງຕຶງໆກະພໍເນາະ ແບບເຄື່ອງແກງມັນຫອມໆແລ້ວ ເຄື່ອງທີ່ເຮົາໃສ່ນີ້ຫອມໆ ໂຕນີ້ ແລ້ວຄ່ອຍມາຕັກໃສ່ນ້ຳອັນນີ້ເນາະ. ເຮົາກະຊິປິດຝາໄວ້ກ່ອນ ໃຫ້ມັນເດືອດກ່ອນ ແລ້ວຄ່ອຍມາຕັກໃສ່. ນີ້ນ້ຳເຮົາເລີ່ມຮ້ອນແລ້ວເນາະ ເຮົາກະຊິມາປຸງໄວ້ເລີຍກະໄດ້ເນາະ. ນີ້ເຮົາໃສ່ເຄື່ອງທຳພະໂລ້ ຈັກເຂົາເອີ້ນເມັດຫຍັງ ເມັດປາກວຍຫຍັງນີ້ແຫຼະ ເຮັດໃຫ້ມັນຫອມຫັ້ນນະ. ຂ້ອຍກະບໍ່ຮູ້ຊື່ດອກ ຮູ້ແຕ່ວ່າເຄື່ອງທຳພະໂລ້ ແລ້ວກະອັນນີ້ລົດດີພະໂລ້ເນາະ ລົດດີຫຍັງນີ້ ເຄື່ອງປຸງພະໂລ້ແຫຼະ ໃສ່ເບິດຫໍ່ເລີຍ ເພາະວ່າຕ້ອງການມັນຫອມໆເດ້. ເພາະວ່າຂ້ອຍເຮັດຕອນນັ້ນເຄິ່ງໜຶ່ງເດ້ ເຮັດຮອບນີ້ກະໃສ່ເຄິ່ງໜຶ່ງ ມັນຊິກົມກ່ອມ ຫອມ ຫອມເຄື່ອງຂອງມັນ. ນີ້ໃສ່ໄປເລີຍ ໃສ່ໃຫ້ເບິດເລີຍ. ສ່ວນອັນນີ້ເປັນອັນຜົງລົດອັນພະໂລ້ນີ້ແຫຼະ ເຮັດໃຫ້ມັນຫອມ. ນີ້ໃສ່ນ້ຳລົງໄປ ເອີ້ນຫຍັງ ໄປຜັດໃສ່ຮຽບຮ້ອຍນະ ເຮົາກະບໍ່ຕ້ອງເອົາໃສ່ອີກຕ່າງຫາກ. ດຽວຂ້ອຍສີກເດີ ມືດຽວບໍ່ຖະໜັດ. ໃສ່ລົງໄປເລີຍ ມັນເປັນຜົງອັນຫອມເດ້ ໃສ່ໃນຫອມ. ຖ້າວ່າຜູ້ໃດບໍ່ມັກກະບໍ່ຕ້ອງໃສ່ກະໄດ້ນະ. ຂາດບໍ່ໄດ້ກະຄືຊີອິ້ວດຳເນາະ ຂ້ອຍໃສ່ໄປໜ້ອຍໜຶ່ງນະ ໃສ່ໃນໄຂ່ພ້ອມ ແບບເພີ່ມສີສັນຫັ້ນນະ ສີພະໂລ້ມັນຈະໄດ້ແບບສວຍ. ໃສ່ບໍ່ຫຼາຍດອກ ໃສ່ໜ້ອຍໜຶ່ງ ແລ້ວກະລົດດີເຕີມລົງໄປ ໃສ່ຢ່າງລະໜ້ອຍ. ແລ້ວກະນ້ຳປາ ໃສ່ນ້ຳປາລົງໄປ ກະເອົາເດີ ບໍ່ພໍດີຫຍັງເຮົາກະເພີ່ມໄດ້. ຂ້ອຍ ອັນເຄື່ອງພະໂລ້ຕ້ອງຫວານໆເນາະ. ນີ້ໃສ່ຊີອິ້ວ ເປັນຫຍັງ ຝາຂຽວ ອັນນີ້ແຫຼະ ນ້ຳປຸງຝາຂຽວ ຊອດຖົ່ວເຫຼືອງ ເພາະວ່າຊີອິ້ວ ຄົນລະຢ່າງກັນແລ້ວ. ດຽວນ້ຳຕານກັນເນາະ ນ້ຳຕານເຫຼືອນິດດຽວ. ນີ້ເຮົາຊິເປັນນ້ຳຕານຊາຍແດງເນາະ ແລ້ວກໍໃສ່ໄປເລີຍ ເພາະວ່າມັນເຫຼືອແຄ່ນີ້. ດຽວເອົານ້ຳຕານນັ້ນ ນ້ຳຕານປີບໃສ່ພ້ອມ ມັນຈະໄດ້ຫອມໆ. ນີ້ໃສ່ນ້ຳຕານປີບໄປພ້ອມ ໃສ່ເຄິ່ງທັບພີ ມັນຈະອອກຫວານໆແດ່ເນາະ ເພາະວ່າໄຂ່ພະໂລ້ມັນຊິຫວານນຳ ເຄັມຕາມ ແລ້ວກະຊິຫອມນົວໆເນາະ. ເຄື່ອງປຸງແຄ່ນີ້ແຫຼະເຮົາໃສ່. ສ່ວນຊອດຫອຍ ອັນ ຊອດຫອຍນາງລົມເນາະ ຢາກໃສ່ກໍໄດ້ ບໍ່ໃສ່ກໍໄດ້ ແຕ່ຂ້ອຍບໍ່ຄ່ອຍມັກປານໃດ ໃສ່ແຄ່ນີ້ກໍພໍແລ້ວເນາະ. ນ້ຳເດືອດແລ້ວ ເຮົາກໍຊິຕັກໝູ ຕັກໝູທີ່ເຮົາຜັດເອົາໃສ່ລົງເລີຍເນາະ. ຕຸນໄວ້ປະມານ 1 ຊົ່ວໂມງ ເຮົາຊິຕຸນໄວ້. ໝູເປື່ອຍແລ້ວກໍເອົາໃສ່ໄຂ່ທີຫຼັງເນາະ ໄຂ່ນະ ຊິແຊ່ຊີອິ້ວດຳໄວ້ນັ້ນແຫຼະ. ໂອ້ຍ ຕັກລຳບາກນະ ມືດຽວ ບໍ່ໄດ້ເອົາຂາກ້ອງມາ ຂໍອະໄພນຳຫຼາຍເດີ ບໍ່ຖະໜັດປານໃດ. ຫອມໆ ເອົາໄປຜັດນະ ຫອມແຮງ. ຕັກໄດ້ເທື່ອລະຕອນ ເທື່ອລະຕອນ ໃສ່ມືດຽວ. ໝູກະ ໝູສາມຊັ້ນ ຕອນອັນເສັ້ນດຽວເນາະ ຂ້ອຍບໍ່ໄດ້ເຮັດຫຼາຍ ເສັ້ນດຽວກໍກິນບໍ່ເບິດແຫຼະ ສອງຄົນກິນໜຶ່ງ ກິນໄດ້ແຕ່ 2 ວັນພຸ້ນແຫຼະ. ຮຽບຮ້ອຍ. ລະຫວ່າງທີ່ເຮົາຕຸນກະມາຕັກຟອງມັນອອກດ້ວຍເນາະ ຟອງທີ່ມັນຂຶ້ນມາ ມັນຈະໄດ້ ນ້ຳຊຸບຈະໄດ້ໃສງາມ. ຕອນນີ້ຫອມໆ ເຮົາກໍຊິຕຸນໄປເລື້ອຍໆ ດຽວເພີ່ມນ້ຳອີກ ເພາະວ່າກວ່າຊິຕຸນແລ້ວກໍເປັນຊົ່ວໂມງເນາະ. ດຽວຊິລ້າງເອົາໃນກະທະນີ້ແຫຼະ ເອົານ້ຳລ້າງກະທະມາໃສ່ ເພາະວ່າມັນຫອມເດ້ ເຄື່ອງຫອມຢູ່ໃນນີ້. ດຽວໄປອັນນີ້ກ່ອນ ເຮົາເຕີມນ້ຳໄປຮຽບຮ້ອຍເນາະ ເຮົາເຕີມເພີ່ມຂຶ້ນມາປະມານເກືອບຊິຂອບໝໍ້ເນາະ ຂອບໝໍ້ຕົງນີ້ ມັນຮ້ອນ. ດຽວປິດຝາຕຸນໄວ້ປະມານ 1 ຊົ່ວໂມງພຸ້ນແຫຼະ ດຽວຄ່ອຍມາເບິ່ງຕອນມັນສຸກເນາະ. ຕອນນີ້ແລ້ວຮຽບຮ້ອຍແລ້ວ ງ່າຍໆດີ ແບບເຮັດສູດນີ້ກະແຊບຄືກັນເນາະ ແຕ່ວ່າອາດຊິບໍ່ຄືສູດເຂົາເຈົ້າເຮັດ 100% ເນາະ. ຂ້ອຍກະເຮັດຕາມທີ່ແບບຂ້ອຍຖະໜັດເນາະ ເຮັດແບບງ່າຍໆກິນເອງເນາະ ບໍ່ໄດ້ອັນນີ້ ແຕ່ວ່າລົດຊາດນີ້ກະດີຄືກັນ ລົດຊາດມັນຊິປຸງງ່າຍ ເພາະວ່າສ່ວນມາກມັນກະຊິຫວານນຳເຄັມຕາມເທົ່ານັ້ນເນາະ. ແລ້ວແຕ່ມັກເນາະ ມັກແຊບ ປຸງແບບໃດກະໃສ່ຕາມໃຈເຈົ້າຂອງເລີຍ. ນີ້ ລະຫວ່າງນີ້ເຮົາກະ ລະຫວ່າງເຮົາຕຸນນີ້ ຕັກຟອງຕົງນີ້ອອກນຳເດີ. ນີ້ຟອງນ້ຳມັນນີ້ ຕ້ອງພະຍາຍາມຕັກອອກຕະຫຼອດ ເພາະວ່າມັນຊິເຮັດໃຫ້ນ້ຳຊຸບເຮົາຂຸ້ນເນາະ ແລ້ວກະມັນບໍ່ຫວານ ມັນຊິມັນໂພດ. ນີ້ຕ້ອງຕັກອອກປະຈຳ. ດຽວມາເບິ່ງຕອນທີ່ເຮົາຕຸນແລ້ວຮຽບຮ້ອຍເນາະ ປະມານ 1 ຊົ່ວໂມງ. ດຽວມາເບິ່ງອີກລອບໜຶ່ງເດີ ດຽວປິດຝາໄວ້ກ່ອນ. ແມ່ນ ຄົບ 1 ຊົ່ວໂມງແລ້ວທຸກຄົນ. ນີ້ໜ້າຕາເປັນຈັ່ງໃດ? ໜ້າກິນບໍ່? ດຽວເຮົາເອົາໄຂ່ລົງເນາະ ເພາະວ່າສຸກແລ້ວ ໝູເຮົາຕຸນ ໝູເປື່ອຍຮຽບຮ້ອຍແລ້ວ. ນີ້ໄຂ່ທີ່ເຮົາຕຽມໄວ້ ເຮົາເທລົງເລີຍ. ພ້ອມຊີອິ້ວດຳ. ທີນີ້ຫອມ ຫອມສຸດໆ. ເປັນໄງໜ້າຕາ ເປັນຕາແຊບບໍ່? ນີ້ ເປື່ອຍໄດ້ທີ່ເນາະ ໝູຂອງເຮົາທີ່ເຮົາຕຸນນີ້ ເດັ່ງດຶງ ເດັ່ງດຶງ ເປື່ອຍດຶງແຮງ. ໜ້າຕາເປັນຕາແຊບ ຕາແຊບ ຊິມລົດຊາດແບບພໍດີເລີຍເນາະ. ບໍ່ໄດ້ປຸງເພີ່ມ ປຸງເທົ່າທີ່ເຫັນນັ້ນແຫຼະ. ວ່າສ່ວນຫຼາຍມັກຊິຫວານນຳເຄັມຕາມເທົ່ານັ້ນເນາະ ນົວໆນິດໜຶ່ງ. ດຽວຊິມກ່ອນ. ແຊບ ແຊບສຸດໆ. ດຽວປິດແກັສກ່ອນເນາະ ເພາະວ່າໃສ່ໄຂ່ແລ້ວກະສຸກຮຽບຮ້ອຍແລ້ວ. ຕັກນ້ຳມັນອອກ ຕັກອັນນັ້ນ ຟອງມັນອອກໃຫ້ມັນເບິດ ນ້ຳມັນທີ່ມັນຢູ່ເທິງໆນີ້. ບໍ່ມັກເນາະ. ມັນອອກມາຈາກໝູສາມຊັ້ນນັ້ນແຫຼະ. ຕັກອອກໃຫ້ກ້ຽງເລີຍ. ເພາະວ່າຢູ່ເທິງມັນຊິເປັນນ້ຳມັນ ເຫັນບໍ່? ນ້ຳໃສໆ. ນີ້ຮຽບຮ້ອຍ ດຽວຕັກໃຫ້ມັນເບິດພຸ້ນແຫຼະ. ຖ່າຍເບິ່ງຊື່ໆ. ຄລິບນີ້ກໍຂໍລາພາຈາກໄວ້ພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ນີ້ ໜ້າກິນບໍ່? ເປັນຕາແຊບ ເປັນຕາແຊບ.